ໃນຕອນເຊົ້າຂອງວັນທີ 26 ມັງກອນທີ່ຜ່ານມານີ້, ທ່ານ ດຣ. ໄພວັນ ແກ້ວປະເສີດ ຮອງລັດຖະມົນຕີກະຊວງສາທາລະນະສຸກ ພ້ອມດ້ວຍທີມງານ ໄດ້ລົງມາຊຸກຍູ້ຕິດຕາມວຽກງານປິ່ນປົວ ແລະ ບຳບັດຜູ້ຕິດສິ່ງເສບຕິດຢູ່ໂຮງໝໍເມືອງປາກກະດິງ ໂດຍການນຳພາທາງຂອງທ່ານ ດຣ. ຈັນທອນ ຄູຫາເທບ ຮອງຫົວໜ້າພະແນກສາທາລະນະສຸກແຂວງບໍລິຄຳໄຊ ແລະ ໄດ້ຮັບການຕ້ອນຮັບຢ່າງອົບອຸ່ນຈາກທ່ານ ດຣ. ບຸນໄທ ໄຊພັກດີ ຫົວໜ້າຫ້ອງການສາທາລະນະສຸກເມືອງປາກກະດິງ ພ້ອມດ້ວຍຄະນະ ແລະ ພະນັກງານແພດໝໍຢູ່ທີ່ຫ້ອງປະຊຸມຂອງຕົນ. ທ່ານ ດຣ. ບຸນໄທ ໄຊພັກດີ ຫົວໜ້າຫ້ອງການສາທາລະນະສຸກເມືອງປາກກະດິງ ໄດ້ລາຍງານການຈັດຕັ້ງປະຕິບັດວຽກງານສາທາລະນະສຸກໃນໄລຍະຜ່ານມາໂດຍລວມ. ສຳລັບວຽກງານປິ່ນປົວ ແລະ ບຳບັດຜູ້ຕິດສິ່ງເສບຕິດ ແມ່ນໄດ້ເລີ່ມຕົ້ນໂຄງການຈັດຕັ້ງປະຕິບັດໃນປີ 2018 ເຊິ່ງແມ່ນໂຄງການຂອງ ປກສ ວ່າດ້ວຍການລົງບຳບັດປິ່ນປົວຜູ້ຕິດຢາເສບຕິດຢູ່ຊຸມຊົນ, ໂດຍແຂວງບໍລິຄຳໄຊກຳນົດຈຸດສຸມເປີດເປັນທາງການຢູ່ບ້ານນ້ຳເດື່ອ. ມື້ເປີດໄດ້ເອົາກຸ່ມຄົນຜູ້ຕິດຢາເຂົ້າຮ່ວມ ມີສອງບ້ານຄື ບ້ານນ້ຳເດື່ອ ແລະ ບ້ານນາເຂືອນອກ ເປັນບ້ານທົດລອງ. ດ້ານຫ້ອງການສາທາລະນະສຸກກໍຄື ໂຮງໝໍເມືອງໄດ້ເຂົ້າຮ່ວມນຳໂຄງການດັ່ງກ່າວ ເຊິ່ງເປັນຜູ້ໃຫ້ຄຳປຶກສາ ແລະ ປິ່ນປົວ, ໂດຍກຳນົດເອົາສຸກສາລານ້ຳຄູເປັນບ່ອນໃຫ້ຄຳປຶກສາປິ່ນປົວ ແລະ ໄດ້ແຕ່ງຕັ້ງທີມງານແພດໝໍຮັບຜິດຊອບຢູ່ໂຮງໝໍເມືອງ. ຫຼັງຈາກບໍລິການມາໄດ້ໃນໄລຍະໜຶ່ງ, ເຫັນວ່າບໍ່ມີຄົນຕິດຢາເຂົ້າມາບໍລິການ, ຈຶ່ງໄດ້ຫັນລົງສູ່ຊຸມຊົນ ກໍຄືບ້ານນ້ຳເດື່ອ ແລະ ບ້ານນາເຂືອນອກ, ໂດຍໄດ້ລົງໄປສົມທົບກັບ ປກສ ກຸ່ມ ແລະ ອຳນາດການປົກຄອງເປັນຜູ້ໃຫ້ຂໍ້ມູນ, ມີການຖາມປະຫວັດຕາມແບບຟອມ, ປະເມີນລະອຽດວ່າບຸກຄົນດັ່ງກ່າວຢູ່ຂັ້ນໃດ, ສົມຄວນຈະໄດ້ຮັບການປິ່ນປົວຢູ່ຊຸມຊົນ, ຢູ່ໂຮງໝໍ ຫຼື ເຂົ້າສູນບຳບັດ. ການປິ່ນປົວມີຄົນເຂົ້າຮ່ວມທັງໝົດ 23 ຄົນ, ໄດ້ຮັບການປິ່ນປົວ ແລະ ຕິດຕາມເປັນໄລຍະເວລາ 3 ຫາ 6 ເດືອນ. ຜົນໄດ້ຮັບຈາກ 23 ຄົນນັ້ນ ແມ່ນໄດ້ມີການປະເມີນຄືນ, ເຊິ່ງຜູ້ຕິດຢາທີ່ໄດ້ຮັບການປິ່ນປົວ ແລະ ຕິດຕາມຕໍ່ເນື່ອງມີ 10 ຄົນ, ສ່ວນທີ່ເຫຼືອແມ່ນບໍ່ໄດ້ເຂົ້າຮ່ວມຕາມໄລຍະເວລາທີ່ໄດ້ກຳນົດໄວ້. ແລະ ໂຄງການນີ້ແມ່ນໄດ້ຢຸດໃນປີ 2021 ເພາະໄດ້ເປີດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດໃນປີ 2021 ຫາ 2023. ພ້ອມດຽວກັນນີ້, ບັນດາທ່ານທີມງານກໍໄດ້ມີຄຳຄິດຄຳເຫັນໃສ່ວຽກງານສາທາລະນະສຸກຂັ້ນເມືອງ, ກໍຄືວຽກງານປິ່ນປົວ ແລະ ບຳບັດຜູ້ຕິດສິ່ງເສບຕິດ ແລະ ຍັງໄດ້ຮັບຟັງການໂອ້ລົມໃຫ້ທິດຊີ້ນຳຈາກຮອງລັດຖະມົນຕີກະຊວງສາທາລະນະສຸກ. ທ່ານໄດ້ກ່າວຍ້ອງຍໍຊົມເຊີຍຕໍ່ຜົນງານຂອງພະນັກງານແພດໝໍທີ່ປະຕິບັດໄດ້ໃນໄລຍະຜ່ານມາ ແລະ ຍັງໄດ້ມີຄຳເຫັນຊີ້ນຳພະນັກງານແພດໝໍໃນການບໍລິການປະກັນສັງຄົມ, ການບໍລິການຄົນເຈັບຕາມຈັນຍາບັນຂອງແພດໝໍ ແລະ ເຝົ້າລະວັງພະຍາດຕິດຕໍ່ທີ່ອາດຈະເກີດຂຶ້ນ. ໃນໂອກາດດຽວກັນ, ຮອງລັດຖະມົນຕີກະຊວງສາທາລະນະສຸກ ພ້ອມດ້ວຍທີມງານ ກໍຍັງໄດ້ລົງຕິດຕາມເບິ່ງການບໍລິການຢູ່ໂຮງໝໍເມືອງປາກກະດິງຕື່ມອີກ.